ຊິຮ້ອນຊິໜາວກໍຢູ່ສວນຄືເກົ່າ ຄືເກົ່າ. ສອງເຖົ້າກໍຢູ່ສວນຄືເກົ່າ ຄືເກົ່າ. ອຸດ ມັນດົກ. ເກັບເອົາຫັ້ນ ຜັກໂຫມເຕົ້ານັ້ນ ອັນກັບບັກເຜັດງາມັນຫັກຫັ້ນ ດຶງເອົາໂລດມາສຽບໄວ້ຫັ້ນນະ. ບໍ່ ຫັ້ນເດ້ ງານັ້ນເດ້ ເຫັນບໍ່ ຂ້າງລຸ່ມຫັ້ນ. ເອີ ຈັບໄປເບິດງານັ້ນ ແມ່ໄປໃສ່ແກງຕົ້ມຊົ່ວຕີນໄກ່ຫັ້ນ ໃສ່ຜັກໂຫມ ໃສ່ໝາກເຜັດ. ເອີ ດຶງເອົາໂລດ. ເອີ ຫັ້ນລະ ແມ່ສຽບໄວ້ຊື່ໆ ມັນຫັກແລ້ວ. ດຶງຂຶ້ນ. ເອີ good job. It's a small tree. ເຮຍມັນບໍ່ ມັນມີໜາວ. ໄປເກັບຜັກໂຫມ. ຜັກໂຫມ ນັ້ນເດ້ ນ້ອຍໆເດ້. ນີ້ໆ ເຫັນບໍ່ ເຕັມເຕົ້າຢູ່ຫັ້ນ. ເກັບເອົາຫັ້ນ ອັນຜັກອີ່ຕູຫັ້ນ. ຕາຍ ຈັກແມ່ນແມງອີ່ຫຍັງ ອັນກັບໝາກຖົ່ວຂ້ອຍນີ້ນະພີ່ນ້ອງ ອີ່ຫຍັງກໍບໍ່ເຫຼືອ. ເບິ່ງໝາກແຕງ ໂອ້ຍ ຕາຍ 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 ເບິ່ງໝາກຖົ່ວນະ ບໍ່ມີເຫຼືອ. ມັນເກີນໄປບໍ່? ຕາຍ. What I do? ຜັກເຄວງາມຫຼາຍ. ເອີ ເດັດເອົາ ເດັດເປັນບໍ່? ເອີ ເດັດ ເດັດບໍ່? ເອີ ເດັດແຕ່ຍອດອ່ອນໆ ເດັດເປັນບໍ່? ແບບໃດເຮັດບໍ່ເປັນຊ້ຳ. ໂອ້ ຕັດຍອດບັກອຶໄປໃສ່ບໍ່? ແຊບ. ເອົາເບິ່ງແດດດີ້ ແດດດີ້ເຮັດໃຫ້ເບິ່ງ. ເອົາຍອດບັກອຶນີ້ໄປໃສ່ ຕັດຍອດເຂົາປົ່ງໄວ້. ເຂົາເສຍດາຍ ລອງບາງເທື່ອໄປຕະຫຼາດໄປເຫັນໜໍ່ໄມ້ສົດຫັ້ນນະ ຍັງບໍ່ຢາກຕັດມັນເທື່ອ. ອົດສົ້ມໄວ້ກິນຫວານ ກິນທັງສົ້ມທັງຫວານ ແລ້ວກໍແລ້ວເລື່ອງ. ນີ້ ໂອ້ຍ ງາມ. ໂອ້ ໝາກເຜັດຫยวກ ເຜັດຫວານ ລູກຊາຍກົກເຂົາມັກ. ໂອ້ ເດັດຍອດຜັກ ອັນເດັດມືຈົນຂຽວ. ນູ້ນ ງາມຢູ່ເດ້ນີ້ ນີ້ ກຳລັງເປັນຫຼາຍໜ່ວຍຢູ່ເດ້. ໂອ້ ອັນນີ້ຂອງແມ່ມັກ. ຕົ້ນນີ້ກໍດົກຄັກເລີຍ. ເອີ ຕົ້ນດົກໆຢູ່ເດ້. ກຳລັງງາມ ກຳລັງງາມ ກຳລັງໄດ້ແຍງ. ດູ ມະເຂືອກຳລັງອອກດອກ. ເອີ ປ່ອຍມັນ ເດັດໃບແກ່ມັນອອກ ມັນຄ່ອຍເປັນໝາກດົກໆ. ເອີ ເອົາເກັບຜັກອີ່ຕູໄປໃສ່ແກງ. ນີ້ ເດັດເອົາໂລດ. ບໍ່ໄດ້ມີຕັດມາຕັດເດ້. ເດັດເອົາໂລດ. ເດັດເທົ່າໃດມັນຍັງປົ່ງ. ເອົ້າ ໃຫ້ມັນຂຶ້ນໃໝ່. ມັນຊິແກ່ກ່ອນ. ໂອ້ ຈະເປັນງາມ ສີເຫຼືອງເອີເຮີຢູ່ ຫອມໆ. ຫອມລາບກໍນີ້ ຍອດບັກໃຫຍ່ພຸ້ນນະ ຫອມໆ ພັນ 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 ພັນ. ໂອ້ຍ ກໍດຽວເດນີ້ນະ ງາມຄັກ. ພີ້ ກໍນີ້ກໍແຮງງາມຄັກພຸ້ນ. ໂອ້ຍ ຈະແມ່ນງາມ. ໂອ້ຍ ລົມໜາວ ລົມໜາວ ຫາກິນເຂົ້າແລ້ວກໍນອນສະບາຍສະບາຍເນາະ. ຢູ່ແບບນີ້ລະສອງເຖົ້າ ຢູ່ແບບເບົາສະບາຍສະບາຍ. ອາຈາ.